ມາຕອບເມັ້ນນ້ອງຊາຍເພິ່ນນີ້ເນາະ ເພິ່ນຖາມຫຼາຍຄລິບແລ້ວ ຖາມຫຼາຍເທື່ອແລ້ວ ແບບວ່າວິທີເບິ່ງໄກ່ໝານໃນແບບສະບັບຂອງອ້າຍເບິ່ງແບບໃດ ຊິບອກໃຫ້ ຄັນເວົ້າເລື່ອງຕຳລານີ້ຫຼາຍຄົນກໍຮູ້ເນາະ ຕຳລານີ້ ຫົວອ່ອນນີ້ປົກປາກ ຄັນກະຊາກ ຫາງລາກດິນ ແຂ້ງເປັນລຳງາ ຕາເປັນຕາຄວາຍເຖົ້າ ປີກປົກເຂົ່າ ເງົາຫາງຂາວດອກເຫຼົ່າ ຕັບຄ້ອນ ຮ້ອນກ້ຽງ ແລ້ວກະມັນມີປາກເໝັນ ແລ້ວກະມີບ່ອນເບິ່ງ ມີກົ້ນທີ່ກົ້ນຫາງ ເລື່ອງກິວເລື່ອງອັນນັ້ນນີ້ ຕຳລາມັນກ່າວໄວ້ຊື່ໆ ກິວນີ້ ແຕ່ສຳລັບຂ້ອຍແລ້ວ ຂ້ອຍບໍ່ໄດ້ນິຍົມດອກກິວ ຂົນກິວປັກຂຶ້ນ ຂົນກິວກົງເຂົ້າຫອນນີ້ນະ ນ້ຳໃສນີ້ມັນ ຂົນກິວມັນບໍ່ໄດ້ເຂົ້າເດ້ ຫັ້ນເດ ເຈົ້າເບິ່ງແມ ຈະໃຫ້ເບິ່ງແຈ້ງໆນີ້ ມັນບໍ່ໄດ້ເຂົ້າຫອນໃດ ແຕ່ສຳລັບຂ້ອຍນັ້ນ ຂ້ອຍຈະບໍ່ໄດ້ຫຼິ້ນໄກ່ໃນຕຳລາຫຼາຍເນາະ ຂ້ອຍຈະໃຊ້ສັນຊາດຕະຍານໃນການເບິ່ງ ແລະ ປະສົບການໃນການເບິ່ງມາຫຼາຍໆປີ ເວົ້າງ່າຍໆ ຕຳລານັ້ນ ມັນບໍ່ອັນນັ້ນປານໃດ ຕຳລານະ ເຮົາເອົາໄວ້ເພື່ອຮຽນຮູ້ຊື່ໆ ຄັນເວົ້າເລື່ອງຕຳລານີ້ ນັບແຕ່ຂົນຊອຍ ຂົນປີກ ຂຸມປີກ ເດືອຍທີ່ ເດືອຍຫາງ ໂອ້ຍ ເຈັບແຂ້ງ ຂົນຫຸ້ມແຂ້ງ ມັນຫຼາຍຕຳລານະ ແຕ່ສຳລັບຂ້ອຍ ຂ້ອຍໃຊ້ສັນຊາດຕະຍານ ແຕ່ຂ້ອຍໄປຢືນເບິ່ງໄກ່ໝູ່ແຕ່ລະຄົນນີ້ ບໍ່ແມ່ນຂ້ອຍເວົ້າຂີ້ໂມ້ດອກ ໝູ່ຮູ້ດີເນາະ ໄກ່ໂຕໃດມາດີກວ່າແຕ່ລະໂຕນະ ເຂົາຮູ້ດີ. ສຳລັບຂ້ອຍເບິ່ງນີ້ມັນບໍ່ຢາກພາດ ແຕ່ເບິ່ງໃນວິດີໂອນີ້ສົ່ງມາໃຫ້ເບິ່ງນີ້ມັນເບິ່ງຍາກເດີ້ ເຮົາເບິ່ງຂອງໝູ່ກະເຮົາບໍ່ໄດ້ ຄືຂ້ອຍນີ້ບໍ່ໄດ້ໄປຈັບເບິ່ງໄດ້ໄກ່ ມີແຕ່ຢືນເບິ່ງຊື່ໆ ຢືນເບິ່ງແລ້ວກະໂຕນັ້ນໂຕນີ້ ແຕ່ສ່ວນຫຼາຍຂ້ອຍໄປຂອງໝູ່ນະ ຂ້ອຍຈະບໍ່ເວົ້າເນາະ ມີແຕ່ໂຕໃດຂ້ອຍແບບວ່າມັກ ແລ້ວກະຂ້ອຍເວົ້າໂຕນີ້ໄປຕໍ່ໂລດ ຄັກກວ່າໂຕນັ້ນ ເທົ່ານັ້ນຊື່ໆ ຂ້ອຍຈະບໍ່ໄດ້ເວົ້າວ່າ ບາງເທື່ອໄກ່ໂຕທີ່ໝູ່ຮັກໝູ່ແພງເດ້ ຖ້າເຮົາເວົ້າມັນບໍ່ຄັກ ໝູ່ກໍຊິຮ້າຍເຮົາແຫຼະເນາະ. ຫວັງວ່າຟັງຄລິບນີ້ຈົບ ຊຸມເຈົ້າອາດຊິຮູ້ເນາະ ສຳຄັນກໍຄືສາຍເລືອດນັ້ນແຫຼະ ຕຳລາເອົາໄວ້ຮຽນຮູ້ຊື່ໆ ສາຍເລືອດເຫຼົ່າກໍສຳຄັນ.